ຄົນນັ່ງ ຄົນຫາມ ອັນນີ້ຄົນຫາມ. ໃນຕອນນີ້ກຳລັງເດີນທາງຂຶ້ນພູເຂົາຄິດຊະກູດ ເຊິ່ງເປັນກຸຕິຂອງອົງສົມເດັດສຳມາສຳພຸດທະເຈົ້າ. ຖ່າຍພາບບັນຍາກາດໃຫ້ບັນດາສັດທາຕົນຍາດໂຍມຍາດຕິທຳທັງຫຼາຍໄດ້ຮັບຊົມຮັບຟັງ. ຕອນນີ້ມາເຄິ່ງທາງ ກໍຖືວ່າສົມຄວນເດ້. ໄປ ມົນກັນເນາະ. ຄົນຫາມ ຄົນນັ່ງ ຄົນນັ່ງ ຄົນຫາມ ອັນນີ້ຄົນຫາມ ຄົນນັ່ງ. ບ່ອນງົວນອນຢູ່ນີ້ຈະເປັນບ່ອນພະເຈົ້າພິມພິສານມາທອດເຄື່ອງຊົງ ເຄື່ອງປະດັບກາຍ ເພັດນິນຈິນດາຕ່າງໆ ຈະມາທອດໄວ້ຢູ່ບ່ອນນີ້ ກ່ອນທີ່ຈະຂຶ້ນໄປເຂົ້າເຝົ້າພະພຸດທະເຈົ້າຢູ່ທາງພູເຂົາລູກນັ້ນ. ກ່ອນຂຶ້ນໄປກະເພິ່ນຈະໃຊ້ເຄື່ອງທຳມະດາ ເຄື່ອງນຸ່ງທຳມະດາ ເຄື່ອງແຕ່ງກາຍ ເຄື່ອງຊົງ ຈະຖອດໄວ້ນີ້ໝົດ ທຸກເທື່ອທີ່ມາເຂົ້າເຝົ້າພະພຸດທະເຈົ້າ ພູເຂົາລູກນັ້ນແຫຼະ. ເຈົ້າຖິ່ນທົດສອບ. ອັນນີ້ບ່ອນເທວະທັດທີ່ໄດ້ກິ້ງຫີນປອງຮ້າຍພະພຸດທະເຈົ້າ ປອງຂ້າພະພຸດທະເຈົ້າຢູ່ບ່ອນນີ້ ໃນເມື່ອເຊົ້າທີ່ພະພຸດທະເຈົ້າຂອງເຮົາເດີນບິນທະບາດລົງມາແຕ່ເທິງພູ ພະເທວະທັດໄດ້ກິ້ງຫີນລົງມາປອງຮ້າຍພະພຸດທະເຈົ້າ ແຕ່ວ່າຫີນນັ້ນກິ້ງລົງມາແລ້ວ ໄປຕຳໃສ່ຫີນກ້ອນອື່ນ ກໍເລີຍແຕກຊະອອກມາ ມີກ້ອນນ້ອຍໆກ້ອນໜຶ່ງເດັ່ນໃສ່ພະບາດຂອງພະພຸດທະເຈົ້າຂອງເຮົາ. ໃນຕອນນີ້ອາດຕະມາພາບຢູ່ທີ່ຖ້ຳຂອງພະໂມກຄັນລານະ ເຊິ່ງເປັນພະທີ່ເລີດທາງດ້ານລິດເດດ ເຊິ່ງເປັນພະສາວົກອັກຂະລະເບື້ອງຊ້າຍຂອງພະບໍລົມພະສາສະດາ ແລ້ວກະຈະເປັນຖ້ຳຂອງພະມະຫາກັດສະປະ. ບ່ອນພຳນັກຂອງພະມະຫາກັດສະປະ ເວລາເພິ່ນຂຶ້ນມາ ເພິ່ນຈະມາຢູ່ບ່ອນນີ້. ນະໂມຕິດາພະ ມາ ຢູ່ໄປ ໂດຍ ໂດຍ ໂອ້ ເອົາໄປມາ ອ້ອມເລີຍ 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 ຂະໜາດ ໂດຍ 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 ສາທຸ. ຈະເປັນຖ້ຳຂອງພະສາລີບຸດ ເຊິ່ງເປັນພະທີ່ເລີດທາງດ້ານປັນຍາ. ເກືອບຊົ່ວໂມງພຸ້ນນະ. ເອົາຢູ່ປະມານ 5 ນາທີ.